ເຈົ້າ ສະບາຍດີ ສະບາຍດີຈານມອຍ ສະບາຍດີ. ພວກເຮົາກໍມາຈາກລາວໂອຕາຄຸຄລັບເນາະ. ມື້ນີ້ເຮົາກໍມີລາຍການເລັກໆນ້ອຍໆ ມາເວົ້າເລື່ອງງານທີ່ຈະມີຂຶ້ນໃນເດືອນ 10 ທີ 3 ນີ້ ຄືງານ ງານສະຕຣີດແຈມເນາະ ທີ່ຈະຈັດນີ້ຢູ່ຫໍວັດທະນະທຳແຫ່ງຊາດ ໃນວັນທີ 3 ເດືອນ 10 ເປັນງານສະຕຣີດແຈມຄັ້ງທີ 7 ເນາະ. ໂດຍເຊິ່ງພວກເຮົາກໍໄດ້ມີສ່ວນຮ່ວມໃນກັບທາງງານຂອງເຂົາເຈົ້າ ຄືຈັດໂດຍລາວບັ້ງໄຟ ເຊິ່ງເຮົາກໍຊິມີການແຂ່ງຂັນຄອສເພລເນາະ. ແຕ່ວ່າຄອສເພລຄັ້ງນີ້ມັນຊິບໍ່ທຳມະດາ. ດຽວເຮົາມາເວົ້າກັນວ່າມັນບໍ່ທຳມະດາຈັ່ງໃດ. ຄອສເພລຄັ້ງນີ້ກໍຄືມັນຢາກໃຫ້ມັນພິເສດ ເພາະວ່າມັນເປັນງານທີ່ວ່າມີຄວາມເປັນສະຕຣີດ ກໍຄືເຮົາບໍ່ຢາກໃຫ້ມັນເປັນຄອສເພລທຳມະດາ, ເຮົາຊິເຮັດໃຫ້ມັນເປັນຄັ້ງທຳອິດ ທີ່ອາດຈະເປັນການສະຕຣີດຄອສເພລ. ໂອ້ ຄືຊິຄັກເລີຍ. ເອົາ ຊະມັນຄັກຈັ່ງໃດ ຈານມອຍ ພໍທີ່ຈະເລົ່າໃຫ້ຟັງໄດ້ບໍ່ ວ່າເປັນຈັ່ງໃດ? ໂອ້ ມັນກໍເປັນສະໄຕໃໝ່ເນາະ ທີ່ວ່າຄົນຍີ່ປຸ່ນເຂົາເຈົ້າມັກຄອສຢູ່ຮາຣາຈູກຸ. ເຈົ້າເຄີຍໄປບໍ່ຮາຣາຈູກຸ? ຂ້ອຍເຄີຍໄປເທື່ອໜຶ່ງ. ໄປຕອນໃດ? ຕອນນອນຝັນ ແລ້ວກໍຄຶດເຫັນ. ໂອ້ຍ ຈິ້ນໂພດເຈົ້ານະ. ຄັກບໍ່ ຜູ້ສາວນະ ງາມບໍ່? ມັນເບລີໆດອກ ບໍ່ເຫັນ. ເອົາ ຕັດເລື່ອງ ຕັດເລື່ອງ ໄປນອກເລື່ອງລະ. ມັນກະເປັນສະໄຕໃໝ່ເນາະ ທີ່ເຮົາຈະຄິດ ແລະກະສ້າງສັນໃນວ່າເຮົາຊິແຕ່ງແບບໃດໃຫ້ມັນເທ່ ແລະມີສະໄຕເປັນຂອງຕົວເອງ ເອກະລັກຂອງຕົວເອງ ຫຼືວ່າເຮົາຊິສ້າງຕົວລະຄອນທີ່ເປັນສະໄຕເຮົາເລີຍອອກມາ. ແສດງວ່າເອົາ ຄັນສົມມຸດຂ້ອຍຢາກເຮັດແບບມິກຸ ອັນຖືບ່ວງຊີ້ກໍໄດ້ແມ່ນບໍ່? ກໍໄດ້. ໂອ້ ເຊິ່ງກະຕິກາ ບັດນີ້ເຮົາເວົ້າເລື່ອງກະຕິກາກັນ ກໍຄື ກະຕິກາເຮົາຊິຕັດສິນກັນຈັ່ງໃດເນາະ. ມາເບິ່ງກັນເລີຍເນາະ ເພາະວ່າໃນການອອກແບບຊຸດເຮົາ ມັນກໍຕ້ອງມີຄຳຕັດສິນ. ແມ່ນແຫຼະ ເພາະວ່າດຽວ ເຮົາຊິໃຫ້ຄະແນນຈັ່ງໃດ ດຽວຊິສົງໄສກັນວ່າເຮັດຈັ່ງໃດຈຶ່ງຊິເອົາຊະນະການແຂ່ງຂັນໂຕນີ້ໄດ້. ແມ່ນແລ້ວເນາະ. ເຊິ່ງເຮົາຊິໄດ້ແບ່ງອອກເປັນສີ່ຂໍ້ ກໍຄືຂໍ້ທີໜຶ່ງແມ່ນການພຣີເຊັນຕົວເອງ ການນຳສະເໜີຕົວເອງ. ແບບໃດພຣີເຊັນຕົວເອງ? ກໍຢາກໃຫ້ນຳສະເໜີຕົວເອງ ຄືວ່າຂຶ້ນມາແລ້ວບໍ່ຢາກໃຫ້ອາຍ ຄືເຮົາຂຶ້ນເວທີ ຄືເຮົາຢາກສົ່ງເສີມໃຫ້ທາງອັນຄົນທີ່ຄອສເພລມາ ຢາກໃຫ້ນຳສະເໜີຕົວເອງຫຼາຍໆ ເວົ້າຊື່ ເວົ້າຕົວເອງເຮັດຫຍັງຢູ່ ຫຼືມາແຕ່ໃສກໍໄດ້ ແລ້ວກໍຢາກໃຫ້ນຳສະເໜີຄາແຣັກເຕີທີ່ຕົວເອງຄອສມາ ຄາແຣັກເຕີທີ່ຕົວເອງສ້າງຂຶ້ນມາກໍໄດ້. ແມ່ນລະ. ຢາກໃຫ້ນຳສະເໜີຫຼາຍໆ ຕົວນີ້ແມ່ນສຳຄັນຫຼາຍ. ເອົ້າ ບັດຂໍ້ສອງນີ້ເປັນຈັ່ງໃດ? ຂໍ້ສອງອະ ຂໍ້ສອງ ກະຕິກາຂໍ້ສອງກໍແມ່ນ ເວລາເຮົາມີຄອນເຊັບຂອງຊຸດນັ້ນມາແລ້ວ ເຮົາຕ້ອງໂພສໃຫ້ກົງກັບຄອນເຊັບທີ່ເຈົ້າສ້າງຂຶ້ນມາ. ແບບໃດລະບັດນີ້? ສົມມຸດ ກໍຄືຢາກໃຫ້ອັນຕົວຄອນເຊັບຕົວນັ້ນ ເວລາຄິດຄອນເຊັບຂຶ້ນມາແລ້ວ ເຮົາຄວນຈະຄິດທ່າໂພສໃຫ້ມັນພ້ອມ ບໍ່ແມ່ນວ່າມີແຕ່ຕົວລະຄອນໃສ່ຊຸດມາລ້າໆ ເຮົາບໍ່ໂພສໃຫ້ມັນເຂົ້າກັນ ມັນກໍບໍ່ເຂົ້າກັນ. ໂອ້ ສຳຄັນທີ່ທ່າໂພສເນາະ. ແມ່ນລະ. ຕໍ່ໄປຂໍ້ສາມ. ຂໍ້ສາມ. ຂໍ້ສາມກໍຄືລາຍລະອຽດຂອງຊຸດ ວ່າຊຸດເຮົາສາມາດໃສ່ໃຈໃນລາຍລະອຽດຂອງການເຮັດຊຸດຂອງຕົວນັ້ນຫັ້ນແຫຼະ ວ່າມັນຊິນຽບບໍ່ ແລ້ວກໍໃສ່ລາຍລະອຽດມັນຫຼາຍສ່ຳໃດ ຈັດເຕັມກໍຖືວ່າຈັດເຕັມ. ໂອ້ ຄັກເນາະ. ຕໍ່ໄປ ຕົວຂໍ້ສີ່ເດ້. ຂໍ້ສີ່ມັນຈະເປັນຄະແນນພິເສດ ກໍຄືຖ້າການຄອສເພລຄັ້ງນີ້ມັນຊິພິເສດຢູ່ຕົວຂໍ້ສີ່ນະ ຄືຄາແຣັກເຕີຕົວນັ້ນ ຄາແຣັກເຕີທີ່ເຈົ້າສ້າງຂຶ້ນມາເອງ. ໂອ້ ໄດ້ອອກແບບຄາແຣັກເຕີຊິຫວາ? ຄາແຣັກເຕີຕົວເອງ ແລ້ວກະມີຊື່ ມີອຸປະນິໄສຕ່າງໆ ເຈົ້າສາມາດພຣີເຊັນຄາແຣັກເຕີຂອງຕົວເອງໄດ້ຫຼາຍສ່ຳໃດ ກໍຄືແມ່ນເປັນຄະແນນພິເສດຕົວນີ້ ສະເພາະງານນີ້ເທົ່ານັ້ນ ທີ່ເຮັດໃຫ້ມັນແຕກຕ່າງ. ແມ່ນລະ. ເອົ້າ ແລະຂ້ອຍຊິສະໝັກຈັ່ງໃດລະນີ້? ຂ້ອຍຢາກສະໝັກແລ້ວເດ້ນີ້. ໃຈເຢັນ ຈັນມອຍນີ້ກໍໃຈຮ້ອນ. ການສະໝັກນີ້ຈະແມ່ນໄວໆນີ້ ໄວລຸ້ນເນາະ. ແມ່ນລະ ໄວໆນີ້ຈະເປີດເປັນຟອມອອນລາຍ ເຊິ່ງຈະສະໝັກພ້ອມໆກັນກັບບາສເກັດບອລ ສະຕຣີດບາສເກັດບອລ ສະຕຣີດຟຸດບອລ ຟຣີຣັນນິງ ບີບອຍ ທັງໝົດເລີຍ ທຸກໆກິດຈະກຳແມ່ນສະໝັກອອນລາຍ ກະໄວໆນີ້ແຫຼະ. ເຊິ່ງຄ່າສະໝັກກໍຄື 35,000 ກີບ. ໄດ້ຫຍັງແດ່ ໄດ້ຫຍັງແດ່? ຄ່າສະໝັກກໍມີເສື້ອເນາະ ເສື້ອຂອງທີ່ລະນຶກຈາກງານເນາະ ງານນີ້ເທົ່ານັ້ນເນາະ ກໍຄືງານສະຕຣີດແຈມເນາະ ແລ້ວກໍຊິໄດ້ ສະຕິງ ສະຕິງ ສະຕິງພ້ອມ ແມ່ນລະ ໜຶ່ງຂວດ ໜຶ່ງຂວດ. ເຊິ່ງເສື້ອກັບສະຕິງຕົວນີ້ກໍຈະເປັນການສົ່ງເສີມໃຫ້ງານມີຄັ້ງຕໍ່ໆໄປໄດ້ເລື້ອຍໆ. ນອກຈາກ 35,000 ກີບແລ້ວ ຍັງໄດ້ເສື້ອພ້ອມ ຖືວ່າຄຸ້ມຄ່າແລ້ວເນາະ. ເຈົ້າ. ເຊິ່ງການສະໝັກແນ່ນອນວ່າຕິດຕາມໄດ້ທີ່ ເພຈລາວໂອຕາຄຸຄລັບ ຂ້າງຮູບນີ້ເລີຍເນາະ. ໄດ້ເລີຍ ຫຼືວ່າຊິໄປຕິດຕາມນຳເພຈຂອງທາງລາວບັ້ງໄຟກໍໄດ້ ກໍເປັນຖືວ່າພວກເຮົາກັບພາດເນີກັນທັງສອງຝ່າຍ ແລ້ວກໍອີກຫຼາຍໆກຸ່ມ ກໍຄືມີຕາມທີ່ເຮົາໄດ້ສະເໜີໄປແລ້ວນັ້ນແຫຼະ. ເຈົ້າ. ມື້ນີ້ກໍຂໍຂອບໃຈຫຼາຍໆເນາະ ຈັນມອຍ. ເຈົ້າ. ບາຍບາຍ ບາຍບາຍ.